ປິຍະໂຕ ຈາຍະຕິ ພະຍັງ ປິຍະໂຕ ວິປະມຸດຕັດສະ ນັດຖິ ໂສໂກ ກຸໂຕ ພະຍັງ. ຄວາມໂສກຍ່ອມເກີດຈາກຄວາມຮັກ, ໄພກໍເກີດຈາກຄວາມຮັກ. ຜູ້ທີ່ພົ້ນຈາກຄວາມຮັກໄດ້ເດັດຂາດ ຍ່ອມບໍ່ມີຄວາມໂສກ ແລະ ໄພຈາກທີ່ໃດໆເລີຍ. ສາທຸ. ຕໍ່ໄປກໍນັ່ງຟັງດ້ວຍຄວາມເຄົາລົບເນາະ ໂອ້ ກໍໄດ້. ກະມື້ນີ້ກະຈະເອົາທຳມະເລື່ອງຄວາມພັດພາກເນາະ, ຄວາມພັດພາກຈາກຂອງຮັກຂອງຊອບໃຈເນາະ. ກະຄືເຮົາທ່ານທັງຫຼາຍຮູ້ແລ້ວວ່າ ຄົນເຮົານີ້ບໍ່ຈັກເປັນກໍຈັກຕາຍເນາະ, ບໍ່ຊ້າກໍໄວ ກໍຕ້ອງໄດ້ຈາກກັນນະ. ຢູ່ທີ່ວ່າຈະຈາກແບບໃດ ຈະໄປແບບໃດ. ເຮົາບໍ່ຮູ້ດອກວ່າມື້ອື່ນເຮົາຊິເຫັນໜ້າກັນບໍ່ນະ. ຖ້າເຫັນກະສະແດງວ່າຍັງ, ແຕ່ຖ້າບໍ່ເຫັນກະສະແດງວ່າບໍ່ຢູ່. ແຕ່ມັນບໍ່ແນ່ນອນສິ່ງພວກນີ້ນະ ເນາະ. ຢ່າງເຊັ່ນ ຄືຄວາມຕາຍ ຄວາມຫຍັງນີ້ກະ ສິ່ງພວກນີ້ນີ້ມັນກະບໍ່ແນ່ນອນເນາະ. ເຮົາກໍບໍ່ຮູ້ຄືກັນວ່າເຮົາຊິຕາຍມື້ໃດ. ຄົນເຮົາຄືກັນ, ການທີ່ເຮົາຊິຈາກກັນ ຫຼືວ່າພັດພາກຈາກກັນ ກະບໍ່ຈັກເປັນ ບໍ່ຈັກຕາຍເນາະ. ມັນກະມີຢູ່ຊ່ຳນີ້ຊີວິດຄົນເຮົາ. ມື້ນີ້ກໍຈະມານຳພະສູດ ມະຫາປະລິນິບພານສູດເນາະ ມາກ່າວສູ່ຟັງຈັກເລັກຈັກນ້ອຍ ກ່ຽວກັບພະອານົນນະ. ພະອານົນນີ້ເພິ່ນເປັນອະລິຍະບຸກຄົນເນາະ ເປັນໂສດາບັນເນາະ. ຍ້ອນກັບໄປໃນສະໄໝພະພຸດທະການນະ ພະພຸດທະເຈົ້າເນາະ ເພິ່ນປົງອາຍຸສັງຂານນະ ເພິ່ນກ່າວປົງອາຍຸສັງຂານ. ພະອານົນກະໄດ້ຮ້ອງຂໍພະພຸດທະເຈົ້ານະ ເອີ ຂໍພະພຸດທະອົງຈົ່ງຢູ່ຕະຫຼອດກັບເຖີດນະ, ຂໍພະຜູ້ມີພະພາກຈົ່ງຢູ່ຕະຫຼອດກັບເຖີດນະ. ພະອານົນທ່ານກໍໄດ້ວິງວອນພະພຸດທະເຈົ້ານະ ຂໍໃຫ້ພະພຸດທະເຈົ້າຢູ່ຕະຫຼອດກັບ. ຂໍວິງວອນເພິ່ນນະ. ພຸດທະອົງກໍບອກວ່າ ອານົນ ຢ່າໄດ້ວິງວອນຕະຖາຄົດເລີຍຫັ້ນນະ. ບັດນີ້ບໍ່ແມ່ນເວລາວິງວອນຫັ້ນນະ, ບໍ່ແມ່ນເວລາຮ້ອງຂໍ. ເພາະວ່າເພິ່ນເຄີຍສະແດງນິມິດໂອພາດຫັ້ນນະ ໃຫ້ພະອານົນຫຼາຍບ່ອນແລ້ວນະ, ແຕ່ວ່າພະອານົນເພິ່ນກະບໍ່ສາມາດຮັບຮູ້ໄດ້ນະ ເພາະວ່າມີມານມາດົນໃຈເພິ່ນນະ, ມີມານມາດົນໃຈເພິ່ນ ບໍ່ໃຫ້ເພິ່ນຮູ້ນະ. ທີນີ້ກະເພິ່ນກໍບອກວ່າ ເອີ ອານົນ ເລື່ອງນີ້ນີ້ເປັນຄວາມຜິດຂອງເຈົ້າຜູ້ດຽວ, ເພາະວ່າເມື່ອຕະຖາຄົດນີ້ເຮັດນິມິດອັນຢາບ ຫຼືວ່າເຮັດໂອພາດອັນຢາບແບບນີ້ແລ້ວ ເຈົ້າບໍ່ອາດຮູ້ທັນ ຈຶ່ງບໍ່ໄດ້ວິງວອນ ຫຼືວ່າບໍ່ໄດ້ຮ້ອງຂໍນະ. ເວລາເພິ່ນສະແດງນິມິດໂອພາດອັນຢາບ ຫຼືວ່າເຮັດໂອພາດອັນຢາບມານະ, ພະອານົນກະບໍ່ສາມາດຮູ້ໄດ້ນະ, ບໍ່ສາມາດຮູ້ທັນນະ. ຄັນຖ້າເພິ່ນຮ້ອງຂໍນະ ເຖິງເທື່ອທີໜຶ່ງ ເທື່ອທີສອງ ເພິ່ນກໍຈະປະຕິເສດກ່ອນນະ, ເທື່ອທີສາມເພິ່ນຈຶ່ງຕອບຮັບມານະ. ທີແລກນີ້ເພິ່ນກໍຈະປະຕິເສດກ່ອນນະ, ແຕ່ນີ້ກໍເພາະວ່າມານນະ, ມານດົນໃຈເພິ່ນ ບໍ່ໃຫ້ເພິ່ນຮັບຮູ້ໄດ້ນະ. ທີນີ້ເພິ່ນກໍຕັດສິນໃຈແລ້ວວ່າຈະປົງອາຍຸສັງຂານ ເພາະວ່າພະພຸດທະເຈົ້າ ຫຼືວ່າພະອະລິຍະບຸກຄົນ ເວລາເພິ່ນເວົ້າຫຍັງໄປແລ້ວ ເພິ່ນຈະບໍ່ຄືນຄຳນະ, ເພາະວ່າເພິ່ນຈະຮັກສາສັດຈະເດ້. ແຮ່ງເປັນຕະຖາຄົດແທ້ໆນະ, ຕົງໄປຕົງມານະ, ເວົ້າແບບໃດເຮັດແບບນັ້ນ, ເຮັດແບບໃດເວົ້າແບບນັ້ນຫັ້ນນະ, ຄືບໍ່ຕົງໄປຕົງມາ. ຄືທີນີ້ເພິ່ນກະໄດ້ປົງອາຍຸສັງຂານເນາະ, ກະເກີດແຜ່ນດິນໄຫວເດ້, ເກີດແຜ່ນດິນໄຫວ ແບບວ່າເກີດແຜ່ນດິນໄຫວ ເກີດສິ່ງຕ່າງໆຫັ້ນນະ ຂຶ້ນນະ, ຈົນເກີດ ຂົນລຸກຂົນຫຍັງຫັ້ນນະ ເປັນຕາຢ້ານຫັ້ນນະ. ພາສາໄທນະ ເຂົາຊິເວົ້າວ່າຂົນພອງສະຫຍອງເກົ້າຫັ້ນນະ ແຕ່ວ່າພາສາລາວເຮົານີ້ກໍຈັກຊິແປມາແນວໃດເນາະ. ຂົນລຸກຂົນພອງຄືກັນວະ ເດ້ ກໍປະມານນັ້ນນະນະ ແບບວ່າເປັນຕາຢ້ານນະ ກໍນຶກພາບບໍ່ອອກດອກວ່າເປັນແນວໃດ ແຕ່ຮູ້ສຶກວ່າມັນເປັນຕາຢ້ານນະ ແບບວ່າ ໂອ້ ແຜ່ນດິນກໍສະເທືອນນະນະ ເກີດແຜ່ນດິນໄຫວໃຫຍ່ນະ ເກີດສິ່ງຕ່າງໆຂຶ້ນ. ທີນີ້ກໍເພິ່ນກໍໄດ້ເດີນທາງ ຢູ່ໃສບ່ອນເພິ່ນຊິປະລິນິບພານ ໃຜຈື່ໄດ້ແດ່? ຮະ? ກຸງສິນາລາບໍ? ທີນີ້ເພິ່ນຈະເດີນທາງໄປນະ ເດີນທາງໄປປຶບ ອັນນີ້ກໍຈະເລົ່າແບບລັດຕັດຕອນໄປເດີ ເພາະວ່າມັນຍາວນະ ມະຫາປະລິນິບພານສູດ. ທີນີ້ເພິ່ນເຂົ້າໄປສູ່ບ່ອນພັກບ່ອນຫຍັງແລ້ວເນາະ ພະພິກຂຸທັງຫຼາຍກໍຈັດຕຽມບ່ອນພັກບ່ອນຫຍັງໃຫ້ເພິ່ນ ແລ້ວກໍທີນີ້ເພິ່ນກໍໄດ້ສັ່ງສອນ ແລ້ວກໍໄດ້ແນະນຳເລື່ອງຕ່າງໆຫັ້ນນະ ໄດ້ບອກວິທີການວາງເພີງບໍ ກໍບອກວິທີການຈັດການນັ້ນນີ້ນະ ເພິ່ນກໍໄດ້ໃຫ້ທຳມະຫຼາຍຢ່າງ. ທີນີ້ພະອານົນກໍຫຼີກອອກໄປຢູ່ຜູ້ດຽວບັດນີ້ ຫຼັງຈາກທີ່ເພິ່ນສັ່ງສອນ ເພິ່ນໃຫ້ທຳມະແລ້ວ ພະອານົນຫຼີກໄປຢູ່ຜູ້ດຽວນະ ຫຼີກໄປສູ່ວິຫານ ລາວກໍຢືນຄ້ຳປະຕູນະ ຢືນຄ້ຳປະຕູ ລາວກໍໄຫ້ ໄຫ້ຢູ່ນະ ລາວກໍຮ້ອງໄຫ້ຢູ່ ໂອ້ຍ ເຮົາເປັນຫຍັງນະ ມີກິດທີ່ຈະຕ້ອງເຮັດຢູ່ ແຕ່ພະສາສະດາຂອງເຮົາເປັນຜູ້ອະນຸເຄາະເຮົາ ຊິປະລິນິບພານເສຍແລ້ວນະ. ເພິ່ນໄປຢືນໄຫ້ຢູ່ໜ້າປະຕູນະ ໂອ້ຍ ເຮົານີ້ຍັງເປັນເສຂະບຸກຄົນຢູ່ຫັ້ນນະ ມີກິດທີ່ຈະຕ້ອງເຮັດຢູ່ຫັ້ນນະ. ເພິ່ນກໍໄຫ້ ໄປຢືນໄຫ້ຢູ່ໃນປະຕູຫັ້ນລະ. ທີນີ້ພຸດທະເຈົ້າກໍຖາມພິກຂຸຫັ້ນນະວ່າ ເອົ້າ ພະອານົນໄປໃສຫັ້ນນະ ຮັບສັ່ງກັບພິກຂຸວ່າ ພະອານົນໄປໃສ? ພິກຂຸທັງຫຼາຍກໍບອກວ່າ ຂ້າແຕ່ທ່ານຜູ້ຈະເລີນ ທ່ານພະອານົນນະເຂົ້າໄປສູ່ວິຫານ ຢືນເອົາມືຈັບໄມ້ປະຕູຢູ່ຫັ້ນນະ ຮ້ອງໄຫ້ຢູ່ເດ້ ຮ້ອງໄຫ້ແລ້ວກໍຈົ່ມວ່າ ໂອ້ ເຮົາຍັງເປັນເສຂະບຸກຄົນຢູ່ນີ້ ມີກິດທີ່ຈະຕ້ອງເຮັດຢູ່ ແຕ່ພະສາສະດາຂອງເຮົານີ້ ເຊິ່ງເປັນຜູ້ອະນຸເຄາະເຮົານີ້ ຈະປະລິນິບພານເສຍແລ້ວເດ້ ເພິ່ນວ່ານະ. ທີນີ້ກໍພຸດທະເຈົ້າກໍຮັບສັ່ງກັບພິກຂຸຮູບໜຶ່ງວ່າ ໄປ ພິກຂຸ ເຈົ້າຈົ່ງໄປບອກທ່ານອານົນເຂົ້າມາພີ້ເດີ ນະ. ພິກຂຸນັ້ນກໍຮັບ ເພິ່ນກໍຮັບຄຳສັ່ງ ແລ້ວເພິ່ນກໍໄປບັດນີ້ນະ ໄປທູນຫາພະອານົນບັດນີ້. ທີນີ້ໄປກໍພະອານົນກໍເຂົ້າມາ ເຂົ້າມາຫາພຸດທະເຈົ້ານະ. ທີນີ້ກໍເພິ່ນກໍໄດ້ຕັດບອກກັບພະອານົນນັ້ນນະວ່າ ຫຼັງຈາກທີ່ເພິ່ນໄປຢືນໄຫ້ແລ້ວນະ ກໍມີພິກຂຸໄປນຳພະອານົນມາ ພະອານົນກໍເຂົ້າມາ. ທີນີ້ພຸດທະເຈົ້າເພິ່ນກໍຕັດບອກວ່າ ອານົນ ຕະຖາຄົດໄດ້ບອກໄວ້ກ່ອນແລ້ວບໍ່ແມ່ນບໍ ວ່າສັດທັງຫຼາຍຈະຕ້ອງພັດພາກຈາກຂອງຮັກຂອງຊອບໃຈທັງສິ້ນ. ສັດຊິໄດ້ຕາມປາດຖະໜາໃນສັງຂານນີ້ແຕ່ທີ່ໃດ? ຂໍ້ທີ່ສັດຊິຫວັງເອົາສິ່ງທີ່ເກີດແລ້ວ, ເປັນແລ້ວ, ມີປັດໄຈປຸງແຕ່ງແລ້ວ, ມີການແຕກດັບເປັນທຳມະດາ, ວ່າສິ່ງນີ້ຈະພິນາດໄປເລີຍດັ່ງນີ້, ຍ່ອມບໍ່ແມ່ນຖານະທີ່ຊິມີໄດ້. ສັດທັງປວງ, ທັງທີ່ເປັນຄົນໜຸ່ມຄົນແກ່, ທັງທີ່ເປັນຄົນພານ ແລະ ບັນດິດ, ທັງທີ່ຮັ່ງມີ ແລະ ຍາກຈົນ, ລ້ວນແຕ່ມີຄວາມຕາຍເປັນທີ່ໄປໃນເບື້ອງໜ້າ. ປຽບຄືກັບພາຊະນະດິນທີ່ຊ່າງໝໍ້ປັ້ນແລ້ວ, ທັງນ້ອຍ ແລະ ໃຫຍ່, ທັງທີ່ສຸກແລ້ວ ແລະ ຍັງດິບ, ລ້ວນແຕ່ມີການແຕກທຳລາຍເປັນທີ່ສຸດສັນໃດ, ຊີວິດຂອງສັດທັງຫຼາຍກໍມີຄວາມຕາຍເປັນທີ່ໄປໃນເບື້ອງໜ້າຢ່າງນັ້ນ. ທີນີ້ເພິ່ນກໍຕັດຕໍ່ໄປອີກວ່າ ໄວຂອງເຮົາແກ່ງອມແລ້ວ ຊີວິດຂອງເຮົານີ້ກະສັ້ນແລ້ວ ເຮົາຊິລະພວກເຈົ້າໄປ ສະລະນະຂອງຕົວເອງ ເຮົາໄດ້ກະທຳໄວ້ແລ້ວ. ພິກຂຸທັງຫຼາຍ ພວກເຈົ້າທັງຫຼາຍຈົ່ງເປັນຜູ້ບໍ່ປະໝາດ ມີສະຕິມີສິນເປັນຢ່າງດີ ຕັ້ງໄວ້ແລ້ວດ້ວຍດີ ຕາມຮັກສາຈິດຂອງຕົນເຖີດ. ໃນທຳວິໄນນີ້ ພິກຂຸໃດເປັນຜູ້ບໍ່ປະໝາດ ຈັກລະຊາດສົງສານ ແລະ ກະທຳທີ່ສຸດແຫ່ງທຸກໄດ້. ຈົບໄປເນາະ ສຳລັບເລື່ອງພະອານົນເນາະ. ກະໃຫ້ເຮົາລອງພິຈາລະນາເບິ່ງເນາະ ພິຈາລະນາໃຄ່ຄວນເບິ່ງວ່າ ຄວາມພັດພາກຈາກຂອງຮັກຂອງຊອບໃຈ ມັນມີຢູ່ແລ້ວນະ. ບໍ່ວ່າຊິເປັນຄົນໜຸ່ມຄົນແກ່ ຫຼືວ່າຄົນພານບັນດິດ ຊິຮັ່ງມີ ຫຼືວ່າຍາກຈົນ ກໍລ້ວນແຕ່ມີຄວາມຕາຍເປັນທີ່ໄປໃນເບື້ອງໜ້າ. ເພາະວ່າຊີວິດຂອງຄົນເຮົານີ້ມັນຖືກຄວາມແກ່ຄວາມຊະລາຕ້ອນໄປຢູ່ເດ້. ຄູບາອາຈານຫຼາຍອົງກໍໄດ້ເທດຢູ່ເນາະ ເລື່ອງນີ້. ກະໃຫ້ເຮົາເບິ່ງວ່າມັນເປັນເລື່ອງປົກກະຕິນະ ໃນການທີ່ເຮົາຈະຕ້ອງພັດພາກ ຫຼືວ່າຈາກກັນ. ເຖິງເຮົາບໍ່ຈາກມື້ນີ້ ມື້ໜ້າກໍຈາກຄືເກົ່າ. ມັນບໍ່ມີຫຍັງມາກາຣັນຕີໄດ້ດອກວ່າເຮົາຊິຢູ່ນຳກັນຕະຫຼອດຈົນຕາຍນະ ເນາະ. ແຕ່ຈະມີເຄື່ອງປະກັນບໍ່ວ່າຊິຢູ່ນຳກັນຈົນຕາຍ? ບໍ່ດອກ. ໃນອີກ 10 ປີ 20 ປີ 30 ປີ 40 ປີນີ້ ຊິມີໃຜນັ່ງຢູ່ຄົບແນວນີ້? ຢ້ານບໍ່ມີຢູ່ເບິ່ງເນາະ. ແຕ່ບໍ່ເວົ້າເຖິງຂະໜາດນັ້ນກໍໄດ້ໄປນີ້ ຄືຄູບາເຄີຍກ່າວລ່າສຸດນະວ່າ ນີ້ ຖ້າວ່າຄົນເຮົານີ້ມັນບໍ່ຈາກເລັວກໍຈາກຊ້ານະ ບໍ່ຈາກຊ້າກໍຈາກໄວເດ້. ບໍ່ຈາກເດືອນໜ້າກໍເດືອນຕໍ່ໆໄປ ບໍ່ຈາກມື້ນີ້ກໍມື້ອື່ນເດ້. ມັນເຮົາບໍ່ຮູ້ ເຮົາບໍ່ສາມາດເຫັນໄດ້ນະ. ຄືຍົກຕົວຢ່າງບ່ອນເພິ່ນປະສົບອຸບັດຕິເຫດຫັ້ນແຫຼະ ບາງທີແບບເຮົາເດີນທາງເນາະ ເຮົາປະສົບອຸບັດຕິເຫດກໍມີ ໃຜຊິໄປຮູ້ນະ ຄົນຕາຍນະ. ມັນກະແຂນຄໍເຮົາຢູ່ທຸກບາດກ້າວເນາະ ທຸກບາດຍ່າງເນາະ. ກໍໃຫ້ເຮົາເປັນຜູ້ມີສະຕິຫັ້ນນະ ຄຸ້ມຄອງຕົວເອງ. ກໍເພິ່ນກະຕັດບອກວ່າໃຫ້ເຮົາທັງຫຼາຍນີ້ເປັນຜູ້ບໍ່ປະໝາດຫັ້ນນະ. ກ່ອນທີ່ເພິ່ນຈະປະລິນິບພານ ເພິ່ນກໍບອກ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາເດ້. ທ່ານທັງຫຼາຍຈົ່ງຍັງຄວາມບໍ່ປະໝາດໃຫ້ເຖິງພ້ອມເຖີດເດ້. ເພິ່ນກໍຍັງບອກຢູ່ເດ້ ພະພຸດທະເຈົ້າ ຕອນທີ່ເພິ່ນຈະປະລິນິບພານ. ນີ້ໃດ໋ ຄວາມບໍ່ປະໝາດນີ້ໃດ໋ນີ້ ພວກສະຕິນີ້ໃດ໋ນີ້ ມັນຊິຊ່ອຍຮັກສາຄຸ້ມຄອງເຮົານະ ຈາກສິ່ງຕ່າງໆ ຈາກໄພ ຈາກສິ່ງຕ່າງໆນະ. ພຽງແຕ່ເຮົາມີສະຕິລະວັງໂຕແລ້ວ ເຮົາກໍຈະມີຄວາມສຸກໃນປັດຈຸບັນໃນການເປັນຢູ່. ແຕ່ສະຕິນີ້ກໍມີອຸປະກາລະຫຼາຍເນາະ ມັນພາເຮົາໄປຮອດນິບພານ. ມີພາມໄປຖາມພຸດທະເຈົ້າເດ້ວ່າ ນາມຮູບ ນາມລະຮູບມັນດັບຢູ່ໃສ? ພວກສະຕິແມ່ນນີ້ນະ ໂອ້ ນາມລະຮູບ ນາມລະຮູບຢັ່ງລົງບໍ່ໄດ້ໃນທີ່ໃດ ກໍດັບໃນທີ່ນັ້ນ ຫຼືວ່າສະຕິຫັ້ນນະ. ສະຕິນີ້ກໍພຸ້ນໄປດັບຢູ່ນິບພານພຸ້ນນະ. ມັນຈະມີຢູ່ພະສູດໜຶ່ງ ຄູບາກໍຈຳບໍ່ຄ່ອຍໄດ້ ຈື່ບໍ່ຄ່ອຍໄດ້. ມີພາມເຂົ້າໄປຖາມເພິ່ນນະ. ສະຕິນີ້ມັນມີອຸປະກາລະຫຼາຍນະ. ແຕ່ສ່ວນຫຼາຍເຮົາມັນກໍຂາດສະຕິນະ ມັນກໍເພີດເພີນໄປຕາມອາລົມຕ່າງໆແດ່ ການເປັນຢູ່ເນາະ. ເພາະວ່າຖືກກະແສທາງໂລກບໍ ຫຼືວ່າກະແສຕ່າງໆຫັ້ນນະ ກະແສກາມະຄຸນມັນດຶງດູດເດ້ ມັນກໍເຮັດໃຫ້ເຮົາຄ້ອຍຕາມໄປຕາມອາລົມຕ່າງໆຫັ້ນນະ. ຕາມອາລົມຫົກ ຕາມຮູບ ສຽງ ກິ່ນ ລົດ ໂຜດທັບພະ ຕາມອາລົມໄປ ເພີດເພີນໄປ. ກະຄືຊິເຂົ້າໃຈກັນເນາະ ກະນຳມາກ່າວສູ່ເຮົາຟັງສັ້ນໆເນາະ ເພື່ອເປັນສະຕິເຕືອນໃຈ. ແກ່ເຮົາທ່ານທັງຫຼາຍ. ກະຄືຊິບໍ່ມີຫຍັງຫຼາຍເນາະ. ກະມີໃຜສົງໄສຫຍັງບໍ່? ບໍ່ມີໃຜສົງໄສຫຍັງບໍ່? ດີ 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 ກະຂໍອະນຸໂມທະນານຳ. ກະຊ່ວງ ກະຕອນທີ່ເພິ່ນຈະປະລິນິບພານ ເພິ່ນກະຖາມແລ້ວວ່າ ບໍ່ມີພິກຂຸ ແບບວ່າພິກຂຸໃນນີ້ນະ ບໍ່ມີທ່ານໃດເຄອບແຄງສົງໄສຫຍັງບໍ່ນະ? ເພິ່ນກະຖາມສອງສາມເທື່ອນະ. ພິກຂຸໃນທີ່ນັ້ນກະງຽບກິບ ບໍ່ມີໃຜຕອບເລີຍ. ເພິ່ນກະບອກກັບພະອານົນວ່າ ອານົນ ພິກຂຸທີ່ນັ່ງຢູ່ນີ້ນະ ຢ່າງຕ່ຳສຸດກະໂສດາບັນ ມີ ຈະຕັດສະຮູ້ໃນເບື້ອງໜ້ານະ ມີຄວາມບໍ່ຕົກຕ່ຳເປັນທຳມະດາເດ້. ກ່ອນທີ່ເພິ່ນຈະປະລິນິບພານ ເພິ່ນກະຖາມວ່າ ບໍ່ມີໃຜສົງໄສຫຍັງບໍ່ນະ? ເຂົາເຈົ້າກະພາກັນງຽບກິບໝົດເລີຍນະ. ເພາະວ່າຂັ້ນຕ່ຳກະມີແຕ່ໂສດາບັນນະ ເພິ່ນກະຈະບໍ່ໄດ້ມີຄວາມເຄອບແຄງສົງໄສເດ້. ໂສດາບັນບໍ່ມີຄວາມລັງເລສົງໄສເລີຍລະ ຢ່າງລົງໝັ້ນແລ້ວໃນພະພຸດ ພະທຳ ພະສົງ ກະພົ້ນອະບາຍແລ້ວ ກະໝັ້ນໃຈໄດ້ເລີຍນະ. ທ້າຍທີ່ສຸດນີ້ກະຂໍອະນຸໂມທະນານຳຄູບາອາຈານ ແລະ ແມ່ເຖົ້າແມ່ຊີເນາະ. ບຸນໃດກຸສົນໃດທີ່ເກີດຂຶ້ນຈາກການປະພຶດປະຕິບັດທຳ ຫຼືວ່າການໄຫວ້ພະສວດມົນເນາະ ກໍຂໍແບ່ງບຸນແບ່ງກຸສົນໃຫ້ຄູບາອາຈານ ແລະ ແມ່ເຖົ້າແມ່ຊີ ແລະ ກໍຂໍໃຫ້ເປັນເຫດເປັນປັດໄຈໃຫ້ເຮົາທ່ານທັງຫຼາຍເນາະ ໄດ້ຮັບຄວາມເປັນໂສດາບັນ ຫຼືວ່າສຳເລັດມັກຜົນນິບພານ ໃນອະນາຄົດຕະການອັນໃກ້ ໂດຍທົ່ວກັນທຸກທ່ານທຸກຄົນດ້ວຍເທີ້ນ. ສາທຸ.